ນະຄອນຫຼວງວຽງຈັນຈັດພິທີປະດັບຫຼຽນກາລະນຶກ 50 ປີ ໃຫ້ແກ່ບັນດາການນຳນະຄອນຫຼວງວຽງຈັນ, ວິລະຊົນແຫ່ງຊາດ ແລະ ອະດີດການນຳນະຄອນຫຼວງວຽງຈັນ. ພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີຂຶ້ນໃນຕອນບ່າຍວັນທີ 28 ພະຈິກ 2025 ນີ້ ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມປະດັບຫຼຽນຂອງສະຫາຍ ອະນຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ. ການປະດັບຫຼຽນກາລະນຶກ 50 ປີຄັ້ງນີ້ມີຄື ຊຸດທີ 1 ປະດັບໃຫ້ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ, ຊຸດທີ 2 ປະດັບໃຫ້ຮອງເລຂາ, ອະດີດຮອງເລຂາ, ຮອງເຈົ້າຄອງ, ອະດີດຮອງເຈົ້າຄອງ, ຮອງປະທານ, ອະດີດຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ຈຳນວນ 10 ທ່ານ ມີຄື 1. ທ່ານ ສົມວັນດີ ນາຖາວົງ ອະດີດຮັກສາການເຈົ້າຄອງນະຄອນຫຼວງວຽງຈັນ, 2. ທ່ານ ສີຫຸນ ສິດທິລືໄຊ ອະດີດຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, 3. ທ່ານ ພົນຈັດຕະວາ ສີມອນ ຈັນສົມວົງ ອະດີດຮອງເລຂາຄະນະພັກນະຄອນຫຼວງວຽງຈັນ, 4. ທ່ານ ຊົງເລົ່າ ຍົງນູ ອະດີດຮອງເລຂາຄະນະພັກນະຄອນຫຼວງວຽງຈັນ, 5. ທ່ານ ສິດທິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, 6. ທ່ານ ສາຍທອງ ແກ້ວດວງດີ ອະດີດຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ພູຂົງ ບັນນາວົງ ອະດີດຮອງເຈົ້າຄອງນະຄອນຫຼວງວຽງຈັນ, 8. ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, 9. ທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ, 10. ທ່ານ ບຸນທາມ ພຸດທະວົງສາ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ. ຊຸດທີ 3 ປະດັບໃຫ້ບັນດາສະຫາຍກຳມະການປະຈຳພັກຊຸດທີ 8 ຈຳນວນ 10 ທ່ານ ມີຄື ທ່ານ ພົນຈັດຕະວາ ບົວພັນ ຟອງມະນີ ກຳມະການປະຈຳພັກ, ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, 2. ທ່ານ ໂພຄຳ ໄຊຍະສອນ ກຳມະການປະຈຳພັກ, ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, 3. ທ່ານ ບຸນເພັງ ສີນະວົງພອນ ກຳມະການປະຈຳພັກ, ເລຂາພັກເມືອງຫາດຊາຍຟອງ, 4. ທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ, 5. ທ່ານນາງ ວິໄລວອນ ຈັນທະລາຕີ ກຳມະການປະຈຳພັກ, ເລຂາພັກເມືອງໄຊເສດຖາ, 6. ທ່ານ ພົນຈັດຕະວາ ໂສພາວັນ ທຳມະເທວາ ກຳມະການປະຈຳພັກ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, 7. ທ່ານ ທະວີໄຊ ເໝົາຊົມພູ ກຳມະການປະຈຳພັກ, ເລຂາພັກເມືອງສີໂຄດຕະບອງ, 8. ທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, 9. ທ່ານ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, 10. ທ່ານນາງ ສຸມາລີ ທຳມະວົງ ກຳມະການປະຈຳພັກ, ປະທານສະຫະພັນກຳມະບານນະຄອນຫຼວງວຽງຈັນ. ຊຸດທີ 4 ປະດັບໃຫ້ບັນດາສະຫາຍອະດີດກຳມະການປະຈຳພັກ ວິລະຊົນແຫ່ງຊາດ ຈຳນວນ 12 ສະຫາຍ ມີຄື 1. ທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, 2. ທ່ານ ວິລະສັກ ນາມມຸນຕີ ປະທານຄະນະກວດກາພັກນະຄອນຫຼວງວຽງຈັນ, 3. ທ່ານ ຄຳມາ ແສງມີໄຊ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, 4. ທ່ານນາງ ວັນດີ ວົງຄຳມະນີ ອະດີດກຳມະການປະຈຳພັກນະຄອນຫຼວງວຽງຈັນ, 5. ທ່ານ ອຸດອນ ໄຊມຸນຕີ ອະດີດກຳມະການປະຈຳພັກນະຄອນຫຼວງວຽງຈັນ, 6. ທ່ານ ບຸນທອງ ພົມມະຈັນ ອະດີດກຳມະການປະຈຳພັກນະຄອນຫຼວງວຽງຈັນ, 7. ທ່ານ ລາຊະນີວົງ ອະມາລາທິທາດາ ອະດີດກຳມະການປະຈຳພັກນະຄອນຫຼວງວຽງຈັນ, 8. ທ່ານ ຄຳພັນ ມາລາບັນດິດ ອະດີດກຳມະການປະຈຳພັກນະຄອນຫຼວງວຽງຈັນ, 9. ທ່ານ ບຸນນາ ພາທຸມມະວົງ ອະດີດກຳມະການປະຈຳພັກນະຄອນຫຼວງວຽງຈັນ, 10. ທ່ານນາງ ແພງພອນ ຂັນທະຍົງທອງ ວິລະຊົນແຫ່ງຊາດ. ຊຸດທີ 5 ປະດັບໃຫ້ບັນດາສະຫາຍກຳມະການພັກສະໄໝທີ 8 ຊຸດທີ 1 ຈຳນວນເກົ້າສະຫາຍ ມີຄື 1. ສະຫາຍ ຄຳມູນ ຕຽງທະລາດ, 2. ສະຫາຍ ນາງ ບົວວອນ ສຸກລາແສງ, 3. ສະຫາຍ ດາວເພັດ ອາລຸນ, 4. ສະຫາຍ ວຽງຄຳ ສີຫາໂຄດ, 5. ສະຫາຍ ນາງ ວັນມະນີ ພິມມະສານ, 6. ສະຫາຍ ສຸລິວັນ ພົມມະຫາໄຊ, 7. ສະຫາຍ ນາງ ໄຊພອນ ນັນທະພອນ, 8. ສະຫາຍ ຄຳສຸກ ແສງມີໄຊ, 9. ສະຫາຍ ນາງ ວຽງພອນ ແກ້ວຄູນສີ. ຊຸດທີ 6 ປະດັບໃຫ້ບັນດາສະຫາຍກຳມະການພັກສະໄໝທີ 8 ຊຸດທີ 2 ຈຳນວນເກົ້າສະຫາຍ ມີຄື ສະຫາຍ ນາງ ຫຼຽນຄຳ ວີລະພັນ, 2. ສະຫາຍ ແສງອະລຸນ ສຸລິຍະວົງ, ສາມ ສະຫາຍ ຄຳສວຍ ອຸ່ນດາລາ, ສີ່ ສະຫາຍ ແກ້ວປະເສີດ ໄຊປັນຍາ, ຫ້າ ສະຫາຍ ນາງ ລີປາເອຍ ລີບົວປ້າວ, ຫົກ ສະຫາຍ ສາລະພິດ ສູນວໍລະວົງ, ເຈັດ ສະຫາຍ ບຸນຍະວັດ ນີລະໄຊ, ແປດ ສະຫາຍ ຄະນະເສນ ສີຫາລາດ, ເກົ້າ ສະຫາຍ ຫຸມແພງ ສີສົມບັດ. ຊຸດທີເຈັດ ປະດັບໃຫ້ບັນດາສະຫາຍກຳມະການພັກສະໄໝທີ 8 ຈຳນວນ 10 ສະຫາຍ ມີຄື ສະຫາຍ ອາລີ ອິນທະພົມ, ສະຫາຍ ອະໂນໄທ ຈັນທະລາສີ, ສະຫາຍ ວົງໄຊ ພົມມີໄຊ, ສະຫາຍ ສອນໄຊ ສີສົມພັນ, ສະຫາຍ ທະນົງສິນ ແສງພະວົງ, ສະຫາຍ ອິນປອງ ທຸມມາ, ສະຫາຍ ສິນລະປະກອນ ພົມມະໄຊສີ, ສະຫາຍ ຄຳສະຫວັນ ໂຄດໄຊ, ສະຫາຍ ສີວຽງທອງ ສໍພາບມີໄຊ, ສະຫາຍ ທະນົງສິດ ເມືອງຈັນ.